ສະບາຍດີຄະນະກຳມະການທຸກທ່ານ, ຂ້າພະເຈົ້າ ກົມມະລິ ສາຍຄຳໃບ ຜູ້ອຳນວຍການບໍລິສັດເທວບິສ. ທ່ານຮູ້ບໍ່ວ່າບັນດາບໍລິສັດ ແລະ ອົງກອນຕ່າງໆໃນລາວ ທີ່ຕ້ອງໄດ້ນຳໃຊ້ບໍລິການດ້ານໂທລະຄົມເຂົ້າໃນທຸລະກິດຂອງຕົວເອງນັ້ນ ຍັງມີຂໍ້ຈຳກັດຫຼາຍຢ່າງ, ຕົ້ນທຶນຂອງການເຊື່ອມຕໍ່ກໍມີມູນຄ່າສູງ ແລະ ພ້ອມກັນນັ້ນຍັງຕ້ອງໄດ້ໃຊ້ເວລາພໍສົມຄວນ. ດັ່ງນັ້ນ ຈຶ່ງກໍ່ໃຫ້ເກີດເທວບິສ. ພວກເຮົາແມ່ນເທເລຄອມເກດເວ ທີ່ຈະມາອຳນວຍຄວາມສະດວກໃຫ້ທຸລະກິດຂອງທ່ານໄດ້ດຳເນີນທຸລະກຳທາງດ້ານໂທລະຄົມກັບທຸກໆເຄືອຂ່າຍໄດ້ແບບຄົບວົງຈອນ ໂດຍຜ່ານແພລດຟອມດຽວ. ເນື່ອງຈາກວ່າເປົ້າໝາຍລູກຄ້າຂອງເຮົາເປັນລູກຄ້າປະເພດອົງກອນ, ສະນັ້ນແລ້ວ ກຸ່ມລູກຄ້າຫຼັກຈຶ່ງປະກອບໄປດ້ວຍບັນດາບໍລິສັດທີ່ເຮັດເລື່ອງເຊົ່າສິນເຊື່ອ GPS, ຂາຍຫວຍ, ຂາຍປະກັນ, ກຸ່ມທະນາຄານ, ບໍລິສັດທີ່ເຮັດເລື່ອງຂອງເທັກຄອມພານີ ຫຼື ບໍລິສັດທີ່ເປັນປະເພດສະຕາດອັບ. ນອກຈາກນັ້ນແລ້ວ ບັນດານັກພັດທະນາຟຣີແລນຕ່າງໆ ທີ່ຕ້ອງໄດ້ໃຊ້ບໍລິການທາງດ້ານໂທລະຄົມກໍສາມາດນຳໃຊ້ໄດ້ອີກ. ເຊິ່ງບັນດາກຸ່ມລູກຄ້າເຫຼົ່ານີ້ນີ້ ເຂົາເຈົ້າມີພຶດຕິກຳໃນການນຳໃຊ້ບໍລິການດ້ານໂທລະຄົມແບບສະໝ່ຳສະເໝີ ແລະ ກໍມີໂວລຸ່ມເປັນຈຳນວນຫຼາຍ. ສຳລັບບໍລິການຂອງພວກເຮົາຈະແບ່ງອອກເປັນຢູ່ສອງແບບ. ອັນທີໜຶ່ງກໍຄື ເທວບິສ ທັອບອັບ ແມ່ນບໍລິການທີ່ໃຊ້ໃນການຕື່ມມູນຄ່າໂທ, ຕື່ມດາຕ້າແພັກເກັດ ເຊິ່ງຈະສາມາດຕື່ມໄດ້ຫຼາຍໆເບີພ້ອມກັນ, ຫຼາຍເຄືອຂ່າຍ. ນອກຈາກນີ້ຍັງສາມາດຈັດກຸ່ມໃນການເຮັດທຸລະກຳ ຫຼື ການຕັ້ງເວລາໃນການເຮັດທຸລະກຳແບບໂອໂຕ້ ແລະ ພ້ອມກັນນັ້ນ ທ່ານຍັງສາມາດຫາຊື້ແພັກເກັດທີ່ບໍ່ມີຢູ່ໃສໄດ້ເຖິງເທວບິສເທົ່ານັ້ນ. ແບບທີສອງກໍຄື ເທວບິສ SMS ບໍລິການທີ່ຈະສົ່ງ SMS ໄປຫາປາຍທາງຂອງທ່ານໄດ້ເປັນຈຳນວນຫຼາຍຕໍ່ໜຶ່ງຄັ້ງການສົ່ງ, ເຊິ່ງມັນຈະເໝາະຫຼາຍສຳລັບອົງກອນທີ່ເຮັດທຸລະກິດທີ່ກ່ຽວກັບການສົ່ງຂໍ້ຄວາມໄປແຈ້ງເຕືອນລູກຄ້າເປັນຈຳນວນຫຼາຍໆບາດດຽວ, ຢ່າງເຊັ່ນ ໂມບາຍແບັງຄິງ, SMS ມາເກັດຕິງ. ທ່ານຄົງຢາກຈະຮູ້ແລ້ວວ່າເຮົາເກັບຄ່າບໍລິການແນວໃດ. ສຳລັບເທວບິສ ທັອບອັບ ເຮົາຈະບໍ່ມີການເກັບຄ່າບໍລິການໃດໆເລີຍ. ນັ້ນກໍໝາຍຄວາມວ່າ ທ່ານສາມາດເຮັດທຸລະກຳທາງດ້ານທັອບອັບນີ້ແມ່ນເທົ່າກັບຊື້ຈາກໂອເປີເຣເຕີໄດ້ໂດຍຕົງ. ແລະ ສຳລັບເທວບິສ SMS ເຮົາຈະເກັບຢູ່ 250 ກີບຕໍ່ສະບັບຕໍ່ທຸກເຄືອຂ່າຍ. ແລະ ນອກຈາກນີ້ເຮົາຍັງມີຄູ່ມືວິດີໂອສາທິດການນຳໃຊ້ລະບົບເຄື່ອງມືໃນການເຊື່ອມຕໍ່ເຂົ້າກັບລະບົບຂອງເຮົາ ແລະ ມີບໍລິການຫຼັງການຂາຍ 8/7 ຜ່ານອີເມວ ແລະ ໂທລະສັບ ແລະ ໃນອະນາຄົດອັນໃກ້ໆນີ້ ເຮົາຈະພັດທະນາລະບົບທິກເກັດ ເພື່ອເອົາໄວ້ຮອງຮັບຟີດແບັກຈາກລູກຄ້າ ເອົາມາປັບປຸງຜະລິດຕະພັນຂອງເຮົາໃຫ້ດີຂຶ້ນກວ່າເກົ່າ. ແລະ ສຳລັບ Business Model ຂອງເຮົາເນາະ ກໍຄືຂາດບໍ່ໄດ້ແມ່ນ Key Partner ນັ້ນກໍຄືກຸ່ມບໍລິສັດໂທລະຄົມຕ່າງໆ ແລະ ເຮົາກໍຈະເຮັດໜ້າທີ່ເປັນຕົວກາງ ເພື່ອໃຫ້ບໍລິສັດຂອງທ່ານ ຫຼື ອົງກອນຂອງທ່ານ ສາມາດເຊື່ອມຕໍ່ນຳໃຊ້ບໍລິການໂທລະຄົມເຫຼົ່ານັ້ນແບບ seamless ທີ່ສຸດ. ແລະ ນີ້ກໍຄືຜົນສຳຫຼວດຈາກໜຶ່ງໃນສີ່ບໍລິສັດທີ່ໃຫ້ບໍລິການດ້ານໂທລະຄົມໃນລາວໃນປີ 2021. ການຕື່ມມູນຄ່າໂທມີປະມານ 720 ຕື້ກີບ, ສ່ວນການນຳໃຊ້ດາຕ້າແມ່ນຢູ່ປະມານ 406,750 ເທຣາໄບ, ຖ້າຊິໃຫ້ຕີເປັນເງິນກໍຢູ່ປະມານ 1,279 ຕື້ກີບ ແລະ ການນຳໃຊ້ຂໍ້ຄວາມສັ້ນ ຫຼື SMS ແມ່ນ 1 ຕື້ສະບັບ, ຕົກເປັນເງິນຢູ່ປະມານ 200 ຕື້ກີບ. ແລະ ປັດຈຸບັນນີ້ ເທວບິສຂອງເຮົາກໍມີເວັບໄຊ, ເຟສບຸກແຟນເພຈ, ຢູທູບແຊນແນວ, ເຊິ່ງຊ່ອງທາງການຕະຫຼາດຫຼັກໆຂອງເຮົາແມ່ນຈະເຮັດທາງສື່ສັງຄົມອອນລາຍ ແລະ ຜ່ານບໍລິສັດທີ່ເຮົາຮູ້ຈັກ. ແນ່ນອນ ແຫຼ່ງລາຍໄດ້ຫຼັກຂອງເຮົາແມ່ນຈະໄດ້ມາຈາກເປີເຊັນສ່ວນແບ່ງທີ່ທາງບັນດາບໍລິສັດໂທລະຄົມມອບໃຫ້, ບໍ່ວ່າຊິເປັນການຕື່ມມູນຄ່າໂທທາງແບບເບີຕື່ມເງິນ ແລ້ວກໍລາຍເດືອນ, ການຊຳລະດາຕ້າ, ການສົ່ງຂໍ້ຄວາມ. ຄາດຄະເນລາຍຮັບຂອງເຮົາ, ເຮົາຄາດການວ່າໃນປີທີ 5 ຖ້າເຮົາລົງທຶນໃນຕົວເລກທີ່ຕ່ຳສຸດ ກໍຄືວ່າເຮົາຊິໄດ້ຄືນທຶນຢູ່ປີທີ 5 ແລ້ວຫຼັງຈາກນັ້ນ ຖ້າເຮົາເຮັດຮອບແບບນີ້ໄປຕະຫຼອດ ເຮົາກໍຈະເລີ່ມໄດ້ມີກຳໄລເຂົ້າມາ. ສຳລັບໃນປັດຈຸບັນ ເທວບິສຂອງເຮົາກໍໄດ້ມີການເຊື່ອມຕໍ່ກັບທຸກໂອເປີເຣເຕີແລ້ວ, ບໍ່ວ່າຊິເປັນ SMS, ທັອບອັບ ຫຼື ດາຕ້າແພັກເກັດ. ສ່ວນໃນ Q2 ປີ 2023 ພວກເຮົາຄາດໝາຍວ່າຈະປ່ອຍອີກຜະລິດຕະພັນໜຶ່ງ, ນັ້ນກໍຄື WhatsApp Business. ສ່ວນໃນ Q4 ເຮົາຈະປ່ອຍຜະລິດຕະພັນອີກຕົວໜຶ່ງ, ນັ້ນກໍຄື Cloud Call Center ເຊິ່ງເຮົາມີພາດເນີທີ່ເຮັດເລື່ອງ ERP ແລະ CRM ຢູ່ແລ້ວ, ແລ້ວເຮົາຈະເອົາ CRM ຈາກພາດເນີເຮົາມາບັນເດິນໃສ່ Cloud Call Center. ແລະ ນີ້ກໍຈົບສຳລັບການນຳສະເໜີຂອງຜະລິດຕະພັນເທວບິສ. ຂໍຂອບໃຈມາຍັງຄະນະກຳມະການ ແລະ ແຂກຜູ້ມີກຽດທຸກທ່ານທີ່ເຂົ້າຮ່ວມຮັບຟັງ. ຂໍຂອບໃຈ.